ຂ່າວດ່ວນ, ກຸ່ມແກ້ງຂອງມົດຄັນໄຟກຳລັງຈະໄດ້ສະຕູດິໂອໃໝ່ໃນໄວໆນີ້. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນ. ສະຫວັດດີ ສະບາຍດີ FC ຂອງເຈ ບ່າວລາວທັງສອງຝັ່ງໂຂງ, ສະບາຍດີ FC ຂອງນ້ອງຮັກແພງ, FC ຂອງກຸ່ມແກ້ງຂອງມົດຄັນໄຟ Live in the Show. ມາມື້ນີ້ມີຂໍ້ມູນຂ່າວສານທີ່ໄດ້ມາຈາກ ໜ້າຈະເປັນຊ່ອງຂອງພໍ່ນ້ອງຮັກແພງ ມື້ວານນີ້ນີ້ເອງ. ພໍ່ນ້ອງຮັກແພງ ຫຼັງຈາກເພິ່ນບອກວ່າເພິ່ນໄປໃສມາເນາະ ກັບເຂົ້າມາໃນບ້ານໃນຊ່ອງ ກໍມາເຈີບັນດາ FC ແຟນຄລັບ ພໍ່ຮັກແມ່ຮັກ ມາຫານ້ອງຮັກແພງຢູ່ທາງບ້ານທາງຊ່ອງ. ເພິ່ນກໍທັກທາຍສະບາຍດີທັງແມ່ໆຢູ່ທາງໜ້າບ້ານ ແລະເພິ່ນກໍຈັບກ້ອງຍ່າງໄປທາງຫຼັງບ້ານ. ໂອ້ ເຮົາຫາກໍເຫັນ ຫຼັງບ້ານຂອງນ້ອງຮັກແພງນີ້ຄືເປັນພື້ນທີ່ແຍກອອກໄປຈາກເຮືອນຫຼັງໃຫຍ່ ແລ້ວໄປເປັນເດີ່ນຢູ່ຫັ້ນ ແລ້ວກໍໄປມີກະຕ໊ອບຕູບໂຕໜຶ່ງ. ບໍ່ແນ່ວ່າໂຕນັ້ນອາດຈະເປັນເຮືອນ, ຖ້າເຮັດເປັນເຮືອນນີ້ໄດ້ເຮືອນຫຼັງໜຶ່ງ, ຫຼັງຫ້ອງນອນໜຶ່ງພຸ້ນໃດ໋. ສາມາດເຮັດໄດ້ຫ້ອງນອນໜຶ່ງ ແລ້ວກໍຫ້ອງຮັບແຂກ ແລ້ວກໍແງບເກາະອອກໄປນັ້ນ ມັນກໍຈະສາມາດເຮັດຫ້ອງນ້ຳໄດ້. ຂ້ອຍກໍໄດ້ຍິນ FC ແຟນຄລັບຂອງນ້ອງຮັກແພງເວົ້າມາດົນແລ້ວແຫຼະ, ຄອມເມັນໃນຊ່ອງເຈບ່າວລາວມາດົນແລ້ວວ່າ ນ້ອງກຳລັງຈະເອົາກະຈົກ ເອົາຕູ້ແກ້ວມາໃສ່ ມາອ້ອມ ເຮັດເປັນຫ້ອງໄລຟ໌ສົດ ເຮັດເປັນຫ້ອງທຳການສະແດງຂອງລາຍການມົດຄັນໄຟວ່າຊັ້ນ. ເຈບ່າວລາວກໍບໍ່ຄິດບໍ່ຝັນວ່າຈະໄປເຮັດຢູ່ທາງຫຼັງບ້ານ, ບໍ່ຄິດວ່າຫຼັງບ້ານຂອງນ້ອງຮັກແພງຈະມີເນື້ອທີ່ດິນກວ້າງຂະໜາດນີ້. ກໍຄິດວ່າໄປສຸດກັບໝ່ອງເຮືອນຄົວເຮືອນໃຫຍ່ແລ້ວກໍແລ້ວ ເປັນກຳແພງຕັນ. ກະທີແລກຄິດວ່ານ້ອງຮັກແພງຈະເອົາກະຈົກ ເອົາແກ້ວມາອ້ອມໃສ່ບ່ອນທີ່ເຂົາໄລຟ໌ສົດທຸກວັນນີ້ຊັ້ນດອກ. ແລ້ວມັນບໍ່ແມ່ນເດ້ທ່ານຜູ້ຊົມເດີ. ອັນໂຕນີ້ມັນຢູ່ຕິດທາງຖະໜົນໃຫຍ່ ຕິດທາງໜ້າບ້ານ ກໍເລີຍວ່າຢາກໄປເຮັດທາງຫຼັງບ້ານ ເປັນເນື້ອທີ່ກວ້າງຂວາງ ແລ້ວມັນກໍຈະເປັນໝ່ອງທີ່ເກັບສຽງທີ່ດີທີ່ສຸດ ເພື່ອບໍ່ໃຫ້ສຽງກະຈາຍໄປໃສ່ບ້ານເຮືອນປະຊາຊົນນະເນາະທ່ານຜູ້ຊົມ. ມັນເປັນດິນກວ້າງ ແລະ ອັນເຮືອນຫຼັງນັ້ນມັນໄປຕັ້ງໃສ່ໃຈກາງດິນ. ມັນກໍເລີຍວ່າເປັນແນວທາງທີ່ຖືກຕ້ອງທີ່ກຸ່ມແກ້ງຂອງມົດຄັນໄຟ. ແລ້ວຢ່າລືມວ່າທ່ານຜູ້ຊົມ ຖ້າວ່າເຮັດຫ້ອງສະຕູດິໂອໂຕນີ້ອອກມາ ມັນໃຊ້ງົບມະຫາສານເດ້. ແມ່ນຢູ່ວ່າໂຄງສ້າງຂອງຕຶກຫຼັງນີ້ນີ້ຄ່ອນຂ້າງວ່າໝັ້ນຄົງ ຄ່ອນຂ້າງວ່າດີ. ພໍ່ນ້ອງຮັກແພງເພິ່ນກໍໄປຖ່າຍທາງນອກ ຖ່າຍທາງໃນ ໂຄງສ້າງທາງຫຼັງຄາກໍໄມ້ຂະໜາດດີ ແລ້ວກະໂອເຄ. ແຕ່ຢ່າງນ້ອຍໆ ເອົາລະ ຄັນເຮົາຈະເຮັດເປັນຫ້ອງກະຈົກ ມັນຕ້ອງໄດ້ເຮັດເພດານ ມັນຕ້ອງໄດ້ຕິດແອ. ແຕ່ວ່າເລີ່ມຕົ້ນນີ້ເຮົາກະເຮັດເພດານ ແລ້ວກະໃສ່ພັດລົມກ່ອນກະໄດ້. ດີແທ້ ໂຕໂຄງສ້າງຂອງຕຶກ ໃສ່ເປັນກໍ່ດິນບລັອກຂຶ້ນກະໄດ້ທ່ານຜູ້ຊົມ, ກໍ່ດິນບລັອກຂຶ້ນ ກໍ່ດິນບລັອກຂຶ້ນ ປະຕູນີ້ໃສ່ປະຕູກະຈົກ ມັນຈຶ່ງຈະເກັບສຽງຄັກ. ແລ້ວອັນໂຕເກາະແງບອອກມາທາງດ້ານຊ້າຍມືນີ້ນະ ແບບມັນບໍ່ຄ່ອຍໄດ້ມາດຕະຖານ, ເຮົາເອົາໄມ້ລຳເຮັດ ໂຕນັ້ນກໍມາເຮັດໃໝ່ ຮື້ອອກ ແລ້ວກໍເກາະແງບໄປຕື່ມ, ເອົາເຫຼັກເກາະແງບໄປ ແລ້ວກໍເຮັດຫ້ອງນ້ຳໃສ່ຫັ້ນໃຫ້ມັນໄດ້ທ່ານຜູ້ຊົມ. ແລ້ວກໍເອົາໂຊຟາມາໃສ່ ເອົາໂຊຟາມາໃສ່ ຄ້າຍໆຄືກຸ່ມລາຍການຂອງແມວລ່າຫັ້ນນະເນາະ. ຄັນຖ້າມີໂຊຟາ ມີຫ້ອງນ້ຳໃນ ມີຕູ້ກະຈົກ ໂອ້ ເຈບ່າວລາວຄິດວ່າມັນສາມາດສ້າງມູນລະຄ່າໃຫ້ກັບລາຍການມົດຄັນໄຟນີ້ໄດ້ຫຼາຍເຕີບໃດ໋. ຈາກມູນລະຄ່າທີ່ເອົາຜ້າມ່ານດຶງເກາະຫັ້ນເສົານີ້ ເກາະໄປຫັ້ນຕະປູດອກນັ້ນໄປ ເຮົາສາມາດເອົາມາໃສ່ຫ້ອງສະຕູດິໂອ ແລ້ວເຮົາກໍເອົາສາກຫຼັງມາເລີຍ. ສາກຫຼັງນີ້ເຮົາກໍເອົາຈໍໂປຣເຈັກເຕີມາໃສ່ເລີຍ, ເອົາຈໍໂປຣເຈັກເຕີແຂນໃສ່ເພດານ ສາດເຂົ້າໄປ ເຮັດເປັນຈໍໃຫຍ່ໆ. ສາກຫຼັງນີ້ເຮົາສາມາດອອກແບບຢູ່ໃນຄອມພິວເຕີເລີຍ, ອອກແບບຈະເອົາສວຍເອົາງາມສ່ຳໃດກໍໄດ້ ສາດເຂົ້າໄປ. ໂອ້ໂຫ ບາດນີ້ເຮົາກໍສະແດງຢູ່ທາງໜ້ານີ້ ມັນຈະມີຄວາມສວຍສົດງົດງາມ ແລ້ວກໍລຳໂພງກໍຕິດໃສ່ສອງແຈ ຫຼືວ່າຊິໃສ່ສີ່ແຈ ເອົາລຳໂພງມາສີ່ດອກເລີຍ, ສອງດອກໃສ່ສອງແຈທາງຫຼັງ ເວລາເຮົາສະແດງ, ອີກສອງດອກໃສ່ທາງຫຼັງຂອງມືກ້ອງ. ສາມາດສ້າງເປັນສະຕູດິໂອໝ່ອງໄລຟ໌ສົດໃຫ້ເລີຍ ແລ້ວກໍຈັດກຸ່ມປິດໄດ້ເລີຍ ຄັນຖ້າກໍລະນີວ່າຫ້ອງສະຕູດິໂອໂຕນີ້ແລ້ວ. ແຕ່ວ່າຫຼັງຈາກທີ່ສາຍແຊະ ສາຍບໍ່ມັກ ສາຍຄິດລົບ ມາເຫັນຕຶກສະຕູດິໂອແລ້ວແບບຄືມັນແບບຮ້າງໆ ເຂົາກໍຈະເອົາໄປແຊະ ເອົາໄປວ່າອີກຕື່ມແຫຼະ. ໂອ້ຍ ວ່າຄືມາຫ້າງແທ້ແນວນັ້ນລະແນວນີ້ເດ້ ບັດນີ້ອັນພວກທີ່ປາກບອນຫັ້ນນະເນາະ ຂອງເຮົາຍັງບໍ່ທັນຕົກທັນແຕ່ງ ມັນກະເບິ່ງຄວາມສວຍຄວາມງາມມັນກະບໍ່ມີ. ຄົນເຮົາບໍ່ແມ່ນວ່າຈຸດລິເລີ່ມ ຄົນອື່ນມັນຈະໄດ້ກ້ອນເພັດກ້ອນທອງຄຳໄປເລີຍ ມັນກະເປັນໄປບໍ່ໄດ້. ຈຸດເລີ່ມຕົ້ນຂອງຄົນເຮົາມັນກະຕ້ອງເລີ່ມບັນໄດຂັ້ນທີໜຶ່ງ. ອັນນີ້ສິ່ງທີ່ເຮົາມີແລ້ວ ເຮົາກໍນຳໃຊ້ສິ່ງທີ່ເຮົາມີໃຫ້ມັນເປັນ ໃຫ້ມັນເກີດດອກອອກຜົນ ເກີດຜົນປະໂຫຍດສູງສຸດ. ເຮົາມີຕຶກເກົ່າຢູ່ຫັ້ນແລ້ວ ມຸງດ້ວຍສັງກະສີກະຢ່າ ແຕ່ວ່າເຮົາກໍສາມາດຕົກແຕ່ງພາຍໃນມັນອອກມາສວຍສົດງົດງາມໄດ້. ຜົນສະຫຼຸບມັນຈະສວຍສົດງົດງາມກໍຕອນທີ່ເຮົາເຮັດໃຫ້ມັນສຳເລັດພຸ້ນລະ. ອັນສາຍແຊະສາຍກັດກໍຢ່າຟ້າວປາກ ປາກໃບປາກບອນຫຼາຍເດີເນາະທ່ານຜູ້ຊົມເນາະ. ອັນນີ້ຄືການເຄື່ອນໄຫວລ່າສຸດຂອງກຸ່ມແກ້ງຂອງມົດຄັນໄຟ ຄືມີການພັດທະນາກ້າວໄກໄປແບບການ ຄືກ້າວກະໂດດຂັ້ນເລີຍແໝ ທ່ານຜູ້ຊົມ. ແລ້ວບໍ່ຮູ້ວ່າການເຮັດຄັ້ງນີ້ນີ້ ຄືເປັນງົບປະມານຂອງກຸ່ມແກ້ງຂອງມົດຄັນໄຟເຂົາອອກເງິນກັນເອງບໍ່ ຫຼືວ່າເປັນຜູ້ໃຫຍ່ໃຈດີ ພໍ່ຮັກແມ່ຮັກ ເປັນຜູ້ລົງທຶນທີ່ຈະມາປັບປຸງຕຶກໂຕນີ້ ໃຫ້ມັນອອກມາສວຍສົດງົດງາມ ແລະ ເໝາະສົມແກ່ການເຮັດໝ່ອງໄລຟ໌ສົດຂອງລາຍການຂອງມົດຄັນໄຟ. ເຫັນແບບນີ້ແລ້ວ ພໍ່ໆແມ່ໆທຸກຄົນກໍຮູ້ສຶກສະບາຍໃຈ ແລະ ຮູ້ສຶກວ່າດີອົກດີໃຈວ່າກຸ່ມແກ້ງຂອງມົດຄັນໄຟນີ້ ມັນຈະບໍ່ຢຸດພຽງສ່ຳນີ້, ມັນມີການພັດທະນາໄປໜ້າຕິກໆ. ຖ້າສະຕູດິໂອໂຕນີ້ແລ້ວ ເຈ ບໍ່ລາວຄິດວ່າສາມາດເຮັດໄລຟ໌ສົດກຸ່ມປິດໄດ້ 100% ແລະ ກໍຄາດວ່າຄືຊິບໍ່ຮອດເດືອນດອກ, ອາດຈະໃຊ້ເວລາປະມານອາທິດສອງອາທິດນີ້ແຫຼະ. ຄັນຖ້າກໍລະນີວ່າເອົາກະຈົກມາຕິດ ກະຊິປະມານອາທິດໜຶ່ງ, ຕິດກະຈົກແລ້ວກະຈະອະນາມົງອະນາໄມ, ແຕ່ບໍ່ແນ່ໃຈວ່າເຂົາຈະໄດ້ເຮັດຫ້ອງນອກຫ້ອງນ້ຳໃສ່ຫັ້ນເລີຍບໍ່ ຫຼືວ່າຈະໃຊ້ຫ້ອງນ້ຳທາງນອກບໍ່, ອັນນີ້ຕ້ອງຕິດຕາມຕອນຕໍ່ໄປ ທ່ານຜູ້ຊົມເນາະ. ໂອ້ຍ ກະສະແດງຄວາມດີອົກດີໃຈນຳເດີ ແລ້ວກໍຕ້ອງຂໍຂອບບຸນຂອບຄຸນມື້ນັ້ນ ທັງພໍ່ຮັກແມ່ຮັກເສຍສະຫຼະເວລາມາຂົນເຄື່ອງອອກ. ທີແລກໝ່ອງຫັ້ນນະເປັນໝ່ອງເກັບເຂົ້າເກັບຂອງ ເກັບເຄື່ອງຢູ່ ເຄື່ອງທີ່ໃຊ້ທີ່ເຫຼືອແລ້ວ ເກັບເຄື່ອງທາງການກະເສດ ເອົາມາໄວ້ຫັ້ນ ທ່ານຜູ້ຊົມ ເຮືອນໂຕນັ້ນ. ແຕ່ສຸດທ້າຍແລ້ວ ໂຕນັ້ນມັນກະຈະມີຄຸນຄ່າເພີ່ມຂຶ້ນຕື່ມ ຖ້າວ່າກຸ່ມແກ້ງຂອງນ້ອງຮັກແພງເອົາມາເປັນສະຕູດິໂອເນາະ ທ່ານຜູ້ຊົມເນາະ. ເອົາມາຝາກເອົາມາຕ້ອນກັນພຽງສ່ຳນີ້ ການເຄື່ອນໄຫວລ່າສຸດຂອງກຸ່ມແກ້ງຂອງມົດຄັນໄຟ ໃນທີ່ສຸດກໍຈະມີຫ້ອງສະຕູດິໂອເປັນຂອງຕົນເອງເປັນທີ່ສຳເລັດເສັດສິ້ນ. ເຮົາມາຕິດຕາມຕອນຕໍ່ໄປ ຫ້ອງນີ້ເຮັດອອກມາແລ້ວ ມັນຈະມີຄວາມສວຍສົດງົດງາມຄືແນວໃດ? ໃຫ້ກົດໄລ ກົດແຊ ກົດຕິດຕາມຊ່ອງຂອງເຈ ເບົາລາວ. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນ ໃຫ້ສົ່ງມາໃຕ້ຄອມເມັນ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.